ຈົ້າເປັນຫຍັງຄວາຍນ້ອຍ? ຂ້ອຍເຈັບແຂ້ວ ໂອ້ຍ ໂອ້ຍ. ໃສ ອ້າປາກເບິ່ງດູ. ໜຶ່ງ ສອງ ສາມ ໂອ້ ເຈົ້າມີແຂ້ວສີດຳເຫຼັ້ມໜຶ່ງຕົວະນີ້. ໃສ ແກ້ວເດ ອ້າປາກເບິ່ງດູ. ໜຶ່ງ ສອງ ສາມ ແຂ້ວແກ້ວຂາວໝົດ ບໍ່ມີແຂ້ວດຳເລີຍ. ຊັ້ນເຮົາມາຫາວິທີຊ່ວຍຄວາຍນ້ອຍກັນເນາະ. ເຮັດຈັ່ງໃດດີລະ? ໂອ້ຍ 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 ເຈັບເດ. ຢຸດກ່ອນ! ພວກເຈົ້າກຳລັງເຮັດຫຍັງຢູ່ຫັ້ນ? ສະບາຍດີເອື້ອຍຊ້າງ. ຄວາຍນ້ອຍເຈັບແຂ້ວ ວ່າຈະຫຼົກແຂ້ວໃຫ້ລາວ ແຕ່ເຮັດຈັ່ງໃດກໍບໍ່ໄດ້. ມີຄົນດຽວເທົ່ານັ້ນທີ່ຊ່ວຍຄວາຍນ້ອຍໄດ້. ແມ່ນໃຜເອື້ອຍຊ້າງ? ໂອ້ຍ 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 ໂອ້ຍ. ທ່ານໝໍ ແລ້ວເປັນຫຍັງຄວາຍນ້ອຍຈຶ່ງເປັນແຂ້ວແມງ? ຍ້ອນວ່າທ້າວຄວາຍນ້ອຍ ລາວມັກກິນຂະໜົມ ແລ້ວບໍ່ມັກຖູແຂ້ວ ເຮັດໃຫ້ມີແມງກິນແຂ້ວອອກມາກັດກິນແຂ້ວຂອງລາວ. ນັ້ນຈຶ່ງເປັນສາເຫດທີ່ເຮັດໃຫ້ແຂ້ວຂອງທ້າວຄວາຍນ້ອຍເປັນແມງ. ແລ້ວເຮັດແນວໃດແຂ້ວຈຶ່ງຈະບໍ່ເປັນແມງທ່ານໝໍ? ວິທີປ້ອງກັນໃນການທີ່ບໍ່ໃຫ້ແຂ້ວເປັນແມງ, ພວກຫຼານຕ້ອງຖູແຂ້ວທຸກໆເຊົ້າ ແລະ ກ່ອນນອນ ແລະ ຫຼັງຈາກກິນຂະໜົມຫວານ ເພື່ອເຮັດໃຫ້ແຂ້ວສະອາດ ແລະ ແຂງແຮງ ແລະ ບໍ່ມີແມງມາກັດກິນ. ພວກຫຼານພາກັນເຮັດເດີ້. ເຈົ້າ ທ່ານໝໍ. ຂອບໃຈເດີ້ທ່ານໝໍ. ຕໍ່ໄປຄວາຍນ້ອຍຈະບໍ່ກິນຂະໜົມຫຼາຍ ແລະ ຈະຖູແຂ້ວໃຫ້ສະອາດເປັນປະຈຳເລີຍ. ດີແລ້ວຄວາຍນ້ອຍ, ຊົມເຊີຍເດີ້. ສະບາຍດີຕອນເຊົ້າ ແກ້ວ, ຄຳ, ໄປຫາຄວາຍນ້ອຍນຳກັນ.